ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະມາເລົ່າ ຫຼືວ່າມາສົນທະນາກັບບັນດາທ່ານຜູ້ຊົມ ໃຫ້ໄດ້ຮັບຊົມຮັບຟັງ ແລະ ກໍໄດ້ຮູ້ນຳກັນວ່າ ຈິງໆແລ້ວສົງຄາມທີ່ມັນເກີດຂຶ້ນໃນຂອບເຂດທົ່ວໂລກນີ້ ຫຼືວ່າເກີດຂຶ້ນໃນປັດຈຸບັນນີ້ ແມ່ນຝ່າຍໃດໄດ້ຮັບຜົນປະໂຫຍດ ແລະ ແມ່ນຝ່າຍໃດທີ່ເປັນຝ່າຍເສຍຜົນປະໂຫຍດ, ໂດຍສະເພາະແມ່ນສົງຄາມທີ່ມັນກຳລັງເກີດຂຶ້ນໃນຕາເວັນອອກກາງ, ການສູ້ຮົບກັນລະຫວ່າງສະຫະລັດອາເມລິກາບວກອິດສະຣາເອວ ທີ່ຕໍ່ສູ້ກັບອີຣານ ຫຼືວ່າການທີ່ອາເມລິກາກັບອິດສະຣາເອວນັ້ນເຂົ້າໄປຮຸກຮານປະເທດອີຣານນັ້ນເອງ ທ່ານຜູ້ຊົມ. ໃນຄວາມເປັນຈິງແລ້ວ ແມ່ນປະເທດໃດ ຫຼືວ່າຝ່າຍໃດໄດ້ຮັບຜົນປະໂຫຍດຈາກຄວາມຂັດແຍ່ງເຫຼົ່ານີ້ກັນແທ້ ທ່ານຜູ້ຊົມ? ອັນນັ້ນຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ຕາມທັດສະນະ ແລະ ມຸມມອງຂອງຂ້າພະເຈົ້າແລ້ວ, ຝ່າຍທີ່ເສຍຜົນປະໂຫຍດກໍຄືຝ່າຍທີ່ຖືກຮຸກຮານຈາກສະຫະລັດອາເມລິກາ ແລະ ອິດສະຣາເອວນັ້ນເອງ, ໂດຍສະເພາະແມ່ນບັນດາປະເທດໃນອ່າວເປີເຊຍ ຫຼືວ່າບັນດາປະເທດມຸດສະລິມທີ່ປະຈຳຢູ່ໃນພູມິພາກຕາເວັນອອກກາງ ແລະ ປະເທດອີຣານນັ້ນເອງ ທ່ານຜູ້ຊົມ. ເພາະບັນດາປະເທດເຫຼົ່ານີ້ຕ່າງກໍໄດ້ຮັບຜົນກະທົບທີ່ເກີດຂຶ້ນຈາກສົງຄາມຄວາມຂັດແຍ່ງ ແລະ ກໍໄດ້ຮັບຜົນກະທົບທີ່ເກີດຈາກການໂຈມຕີຂອງສະຫະລັດອາເມລິກາ ແລະ ອິດສະຣາເອວທັງນັ້ນ ທ່ານຜູ້ຊົມ. ໂດຍສະເພາະແມ່ນບັນດາປະເທດທີ່ມີຖານທັບຂອງສະຫະລັດອາເມລິການັ້ນ ຕ່າງກໍຖືກລູກຫຼົງການໂຈມຕີຂອງອີຣານໄປຕາມໆກັນ, ບໍ່ວ່າຈະເປັນປະເທດ UAE, ກາຕາ, ຈໍແດນ, ບາເຣນ ແລະ ຊາອຸດີອາຣາເບຍ. ບັນດາປະເທດເຫຼົ່ານີ້ຕ່າງກໍໄດ້ຮັບຜົນກະທົບໄປຕາມໆກັນ. ຜົນກະທົບເຫຼົ່ານີ້ແມ່ນເກີດມາຈາກການທີ່ບັນດາປະເທດເຫຼົ່ານີ້ນັ້ນ ມີຖານທັບຂອງສະຫະລັດອາເມລິກາປະຈຳການຢູ່ນັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ຈຸດໃດທີ່ມີຖານທັບຂອງສະຫະລັດອາເມລິກາ ຈຶ່ງເປັນເປົ້າໝາຍການໂຈມຕີຂອງປະເທດອີຣານຢ່າງຊອບທຳ. ເພາະອີຣານເຫັນວ່າ ການທີ່ສະຫະລັດອາເມລິກາ ແລະ ອິດສະຣາເອວເປີດສາກບຸກໂຈມຕີອີຣານກ່ອນນັ້ນ ຖືເປັນການຮຸກຮານປະເທດອີຣານ. ດັ່ງນັ້ນ ອີຣານຈຶ່ງມີການຕອບໂຕ້ກັບປະເທດສະຫະລັດອາເມລິກາ ແລະ ອິດສະຣາເອວ. ໃນນີ້ກໍລວມມີກອງທັບຂອງສະຫະລັດອາເມລິກາທີ່ປະຈຳການໃນປະເທດຕ່າງໆໃນພູມິພາກແຫ່ງນີ້, ລວມທັງແຫຼ່ງຜົນປະໂຫຍດຂອງສະຫະລັດອາເມລິການຳ. ຈຸດຍຸດທະສາດເຫຼົ່ານີ້ລ້ວນແລ້ວແຕ່ຖືກໂຈມຕີຈາກປະເທດອີຣານທັງນັ້ນ ທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ບັນດາປະເທດອ່າວນັ້ນໄດ້ຮັບຜົນກະທົບໄປຕາມໆກັນ ທ່ານຜູ້ຊົມ, ໝາຍຄວາມວ່າໄດ້ຮັບຜົນກະທົບດ້ານລົບນັ້ນເອງ. ສ່ວນວ່າປະເທດອີຣານນັ້ນຕ່າງກໍໄດ້ຮັບຜົນກະທົບໄປຕາມໆກັນຈາກການໂຈມຕີຂອງອາເມລິກາ ແລະ ອິດສະຣາເອວ, ເພາະວ່າອາເມລິການັ້ນໄດ້ໂຈມຕີປະເທດອີຣານແບບບໍ່ເລືອກສະຖານທີ່ ແລະ ກໍບໍ່ໄດ້ຈຳກັດຂອບເຂດຂອງການໂຈມຕີ. ໃນນີ້ອາເມລິກາເອງກໍໄດ້ຍິງຖະຫຼົ່ມໂຮງຮຽນ ເຊິ່ງເປັນໂຮງຮຽນເດັກນ້ອຍ ແລະ ກໍສົ່ງຜົນໃຫ້ຄູ ແລະ ກໍເດັກນ້ອຍນັ້ນເສຍຊີວິດລວມກັນ 160 ກວ່າຄົນ ທ່ານຜູ້ຊົມ. ອັນນັ້ນຄືຄວາມສູນເສຍທີ່ມັນເກີດຂຶ້ນ. ນອກຈາກນັ້ນ ບັນດາພື້ນຖານໂຄງລ່າງຕ່າງໆຂອງປະເທດອີຣານນັ້ນ ຕ່າງກໍຖືກອາເມລິກາ ແລະ ອິດສະຣາເອວນັ້ນທຳລາຍເສຍຫາຍໜັກໄປຕາມໆກັນ ທ່ານຜູ້ຊົມ. ອັນນັ້ນຄືຄວາມເສຍຫາຍທີ່ມັນເກີດຂຶ້ນຈາກການກະທຳຂອງອາເມລິກາກັບອິດສະຣາເອວນັ້ນເອງ ທ່ານຜູ້ຊົມ. ເວົ້າໄດ້ວ່າບັນດາປະເທດພັນທະມິດມຸດສະລິມຂອງອາເມລິກາທີ່ມີຖານທັບອາເມລິກາປະຈຳການຢູ່ ແລະ ກໍປະເທດອີຣານນັ້ນ ຕ່າງກໍໄດ້ຮັບຜົນກະທົບຈາກການໂຈມຕີກັນໄປມາໃນຄັ້ງນີ້ຢ່າງຫຼີກລ່ຽງບໍ່ໄດ້ ທ່ານຜູ້ຊົມ. ສ່ວນວ່າປະເທດທີ່ໄດ້ຮັບຜົນປະໂຫຍດຈາກສົງຄາມໃນຕາເວັນອອກກາງຄັ້ງນີ້ ກໍໜ້າຈະໜີບໍ່ພົ້ນສະຫະລັດອາເມລິກາ, ອິດສະຣາເອວ ແລະ ຣັດເຊຍ ທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງວ່າສາມປະເທດນີ້ໄດ້ຮັບຜົນປະໂຫຍດ? ຂ້າພະເຈົ້າກ່າວມາໃນນັ້ນກໍເພາະວ່າສະຫະລັດອາເມລິກາ ແລະ ອິດສະຣາເອວນັ້ນ ເປັນປະເທດທີ່ຜະລິດອາວຸດ. ເພາະສະນັ້ນ ການເກີດສົງຄາມ ຫຼືວ່າໃນກໍລະນີທີ່ມີສົງຄາມຂະຫຍາຍເປັນວົງກວ້າງ ຫຼືວ່າເກີດຂຶ້ນໃນຂອບເຂດທົ່ວໂລກນັ້ນ ຈະເຮັດໃຫ້ຕະຫຼາດ ຫຼືວ່າຈະເຮັດໃຫ້ຄວາມຕ້ອງການອາວຸດຍຸດໂທປະກອນປະເພດຕ່າງໆໃນຕະຫຼາດໂລກນັ້ນ ຖີບຕົວສູງຂຶ້ນເປັນເງົາຕາມໂຕເຊັ່ນດຽວກັນ ທ່ານຜູ້ຊົມ. ເພາະຢ່າລືມວ່າສະຫະລັດອາເມລິການັ້ນ ເປັນປະເທດທີ່ມີການສົ່ງອອກອາວຸດຍຸດໂທປະກອນປະເພດຕ່າງໆນັ້ນ ເປັນອັນດັບໜຶ່ງຂອງໂລກ ແລະ ອາເມລິກາເອງກໍຍັງໄດ້ບີບໃຫ້ປະເທດພັນທະມິດຂອງຕົນນັ້ນ ຊື້ອາວຸດຍຸດໂທປະກອນປະເພດຕ່າງໆທີ່ຜະລິດຈາກສະຫະລັດອາເມລິກາ ແລະ ພັນທະມິດຂອງສະຫະລັດອາເມລິການັ້ນ ໄປປະຈຳການຢູ່ໃນບັນດາປະເທດເຫຼົ່ານີ້ ໂດຍສະເພາະແມ່ນບັນດາປະເທດມຸດສະລິມ ແລະ ປະເທດອ່າວນັ້ນເອງ ທ່ານຜູ້ຊົມ. ໃນກໍລະນີທີ່ມີສົງຄາມເກີດຂຶ້ນ ຫຼືວ່າມີການຕໍ່ສູ້ກັນໃນພູມິພາກຕ່າງໆຂອງໂລກນັ້ນ ມັນຈະຊ່ວຍກະຕຸ້ນຍອດການສັ່ງຊື້ ຫຼືວ່າຍອດການຜະລິດອາວຸດຍຸດໂທປະກອນພາຍໃນປະເທດສະຫະລັດອາເມລິການັ້ນໄດ້ເປັນຈຳນວນມະຫາສານ. ຖ້າຫາກວ່າມີການສັ່ງຊື້ ຫຼືວ່າມີອໍເດີເປັນຈຳນວນມະຫາສານເຂົ້າໄປຍັງສະຫະລັດອາເມລິກາແລ້ວ, ອາເມລິກາເອງກໍຈະຊ່ວຍກະຕຸ້ນການຈ້າງງານ, ຊ່ວຍສ້າງວຽກເຮັດງານທຳໃຫ້ກັບຄົນສະຫະລັດອາເມລິກາ. ຖ້າຫາກວ່າບໍ່ມີສົງຄາມ ຫຼືວ່າບໍ່ມີຄວາມຂັດແຍ່ງເກີດຂຶ້ນໃນຂອບເຂດທົ່ວໂລກນີ້, ກໍຈະເຮັດໃຫ້ຄວາມຕ້ອງການອາວຸດຍຸດໂທປະກອນປະເພດຕ່າງໆຈາກສະຫະລັດອາເມລິການັ້ນ ຫຼຸດໜ້ອຍຖອຍລົງເປັນເງົາຕາມຕົວເຊັ່ນດຽວກັນທ່ານຜູ້ຊົມ. ເມື່ອຮອດເວລານັ້ນກໍຈະເຮັດໃຫ້ພົນລະເມືອງຂອງສະຫະລັດອາເມລິການັ້ນ ມີອັດຕາໄພວ່າງງານສູງຂຶ້ນນັ້ນເອງທ່ານຜູ້ຊົມ. ເພາະສະນັ້ນ ເພື່ອກະຕຸ້ນໃຫ້ມີການຈ້າງງານ ແລະ ເຮັດໃຫ້ໄພວ່າງງານໃນສະຫະລັດອາເມລິການັ້ນຫຼຸດໜ້ອຍຖອຍລົງຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້, ລັດຖະບານອາເມລິກາເອງຈຳເປັນຕ້ອງກະຕຸ້ນຕະຫຼາດອາວຸດຍຸດໂທປະກອນໂລກ ໃຫ້ມີຄວາມຕ້ອງການອາວຸດຍຸດໂທປະກອນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ເພາະສະນັ້ນ ເພື່ອເຮັດໃຫ້ຄວາມຕ້ອງການອາວຸດຍຸດໂທປະກອນປະເພດຕ່າງໆໃນຕະຫຼາດໂລກນັ້ນຖີບຕົວສູງຂຶ້ນ, ອາເມລິກາຈຳເປັນຕ້ອງມີການສ້າງຄວາມຂັດແຍ່ງ, ມີການກໍ່ສົງຄາມໃຫ້ກັບບັນດາປະເທດຕ່າງໆໄປທົ່ວທ່ານຜູ້ຊົມ. ເມື່ອຮອດເວລານັ້ນ ກໍຈະມີຄວາມຕ້ອງການອາວຸດຍຸດໂທປະກອນຫຼາຍຂຶ້ນເປັນເງົາຕາມຕົວຢ່າງແນ່ນອນ. ອັນນັ້ນຄືຜົນປະໂຫຍດທີ່ສະຫະລັດອາເມລິກາ ແລະ ອິດສະຣາເອວຈະໄດ້ຮັບນັ້ນເອງທ່ານຜູ້ຊົມ. ເພາະຢ່າລືມວ່າບັນດາໂຮງຈັກໂຮງງານຜະລິດອາວຸດຍຸດໂທປະກອນປະເພດຕ່າງໆທີ່ມີຢູ່ໃນສະຫະລັດອາເມລິການັ້ນ ຕ່າງກໍລ້ວນແລ້ວແຕ່ມີນາຍທຶນຢິວເປັນເຈົ້າຂອງ ແລະ ນາຍທຶນຢິວພວກນີ້ກໍມີອິດທິພົນເໜືອລັດຖະບານຂອງສະຫະລັດອາເມລິກາແຕ່ໃດໆມາທ່ານຜູ້ຊົມ. ເພາະສະນັ້ນ ຈຶ່ງບໍ່ແມ່ນເລື່ອງແປກທີ່ອາເມລິການັ້ນເລາະຫາກໍ່ສົງຄາມໄປທົ່ວໃນຂອບເຂດທົ່ວໂລກນັ້ນເອງທ່ານຜູ້ຊົມ. ບັດນີ້ເຮົາມາເບິ່ງວ່າອິດສະຣາເອວນັ້ນໄດ້ຜົນປະໂຫຍດຫຍັງ. ສຳລັບອິດສະຣາເອວນັ້ນກໍໄດ້ຜົນປະໂຫຍດໃນກໍລະນີນີ້ ອິດສະຣາເອວສາມາດບັ່ນທອນກຳລັງ ແລະ ຂີດຄວາມສາມາດຂອງອີຣານໄດ້ເປັນຢ່າງດີ. ຢ່າລືມວ່າອີຣານນັ້ນເປັນກ້າງຂວາງຄໍຕອນໃຫຍ່ຂອງອິດສະຣາເອວ ໃນການຂະຫຍາຍອານາເຂດ ແລະ ໃນການຂະຫຍາຍດິນແດນຂອງຕົນໃນພູມິພາກຕາເວັນອອກກາງ. ເພາະຢ່າລືມວ່າອິດສະຣາເອວນັ້ນຕ້ອງການຍຶດຄອງແຫຼມກາຊາ ແລະ ຕ້ອງການຂ້າລ້າງເຜົ່າພັນຊາວປາເລສໄຕນ໌ໃຫ້ໝົດສ້ຽງໄປຈາກແຫຼມກາຊາ. ແຕ່ກ້າງຂວາງຄໍຕອນໃຫຍ່ຂອງອິດສະຣາເອວນັ້ນ ພັດແມ່ນອີຣານທ່ານຜູ້ຊົມ. ອີຣານພະຍາຍາມຂວາງການກະທຳຂອງອິດສະຣາເອວໃນທຸກໆດ້ານ. ເພື່ອກຳຈັດກ້າງຂວາງຄໍດັ່ງກ່າວນັ້ນ, ອິດສະຣາເອວພະຍາຍາມຊັກຊວນອາເມລິການັ້ນກໍ່ສົງຄາມກັບປະເທດອີຣານ ດັ່ງທີ່ມັນເກີດຂຶ້ນໃນປັດຈຸບັນນີ້ແຫຼະທ່ານຜູ້ຊົມ. ແຕ່ບໍ່ໝາຍຄວາມວ່າອິດສະຣາເອວນັ້ນໄດ້ຮັບຜົນປະໂຫຍດຢ່າງດຽວ, ອິດສະຣາເອວກໍມີຄວາມເສຍຫາຍເຊັ່ນດຽວກັນ. ພຽງແຕ່ວ່າອິດສະຣາເອວນັ້ນໄດ້ປະເມີນແລ້ວວ່າ ແລກກັບຜົນປະໂຫຍດທີ່ຈະໄດ້ຮັບໃນອະນາຄົດນັ້ນ ມັນຄຸ້ມຄ່າຫຼາຍກວ່າ. ເພາະສະນັ້ນ ອິດສະຣາເອວຈຶ່ງຊິງລົງມືໂຈມຕີປະເທດອີຣານກ່ອນນັ້ນເອງທ່ານຜູ້ຊົມ. ບັດນີ້ເຮົາມາເບິ່ງຜົນປະໂຫຍດທີ່ຣັດເຊຍໄດ້ຮັບຈາກກໍລະນີເກີດສົງຄາມໃນຕາເວັນອອກກາງ ຫຼືວ່າໃນປະເທດອີຣານກັບສະຫະລັດອາເມລິກາ ແລະ ອິດສະຣາເອວ. ປະເທດຣັດເຊຍໄດ້ຮັບຜົນປະໂຫຍດຫຍັງຈາກກໍລະນີນີ້ທ່ານຜູ້ຊົມ? ສຳລັບປະເທດຣັດເຊຍທີ່ຈະໄດ້ຮັບຜົນປະໂຫຍດຈາກຄວາມຂັດແຍ່ງ ຫຼືວ່າຈາກສົງຄາມທີ່ມັນເກີດຂຶ້ນໃນປະເທດອີຣານນັ້ນ ກໍຄືຣັດເຊຍຈະສາມາດຂາຍພະລັງງານໃຫ້ກັບບັນດາປະເທດໃນສະຫະພາບຢູໂຣບ ແລະ ປະເທດອິນເດຍໄດ້. ເພາະວ່າໃນເມື່ອກ່ອນນັ້ນ ບັນດາປະເທດໃນຢູໂຣບ ແລະ ປະເທດອິນເດຍນັ້ນ ຕ່າງກໍໄດ້ຫັນໄປຊື້ພະລັງງານຈາກປະເທດຕາເວັນອອກກາງ ແລະ ປະເທດເວເນຊູເອລາ ເຊິ່ງມີສະຫະລັດອາເມລິກາເປັນເຈົ້າມືລາຍໃຫຍ່ ແລ້ວປະລະ ຫຼືວ່າບໍ່ຊື້ພະລັງງານນ້ຳມັນ ແລະ ອາຍກາສທຳມະຊາດຈາກຣັດເຊຍ. ໂດຍບັນດາປະເທດເຫຼົ່ານີ້ຕ່າງກໍໃຫ້ເຫດຜົນວ່າ ເພື່ອເປັນການຂວ້ຳບາດ ແລະ ເພື່ອເປັນການຕອບສະໜອງຕໍ່ຄວາມຮຽກຮ້ອງຕ້ອງການຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ແຕ່ຫຼັງຈາກເກີດສົງຄາມຄວາມຂັດແຍ່ງລະຫວ່າງອາເມລິກາ, ອິດສະຣາເອວກັບອີຣານແລ້ວ, ບັນດາປະເທດເຫຼົ່ານີ້ກັບບໍ່ສາມາດນຳເຂົ້າພະລັງງານຈາກປະເທດຕາເວັນອອກກາງ ແລະ ຈາກເວເນຊູເອລາໄດ້. ດ້ານໜຶ່ງ, ນ້ຳມັນ ແລະ ອາຍກາສທຳມະຊາດທີ່ສະຫະລັດອາເມລິກາສົ່ງມອບໃຫ້ກັບບັນດາປະເທດພັນທະມິດຂອງອາເມລິກາ, ບໍ່ວ່າຈະເປັນຈາກຢູໂຣບ ແລະ ອິນເດຍນັ້ນ, ລາຄາລ້ວນແຕ່ແພງມະຫາໂຫດທ່ານຜູ້ຊົມ. ເພາະສະນັ້ນ ຈຶ່ງເຮັດໃຫ້ບັນດາປະເທດໃນຢູໂຣບ ແລະ ອິນເດຍນັ້ນ ພິຈາລະນານຳເຂົ້າພະລັງງານຈາກປະເທດຣັດເຊຍເພີ່ມເຕີມ ຫຼືວ່າພິຈາລະນານຳເຂົ້າພະລັງງານຈາກປະເທດຣັດເຊຍແທນ, ໂດຍສະເພາະແມ່ນເຢຍລະມັນ ແລະ ອິນເດຍເປັນຕົ້ນ. ງານນີ້ເຮັດໃຫ້ປະທານາທິບໍດີປູຕິນຂອງຣັດເຊຍນັ້ນ ຕ່າງກໍຍິ້ມແກ້ມບານໄປຕາມໆກັນ. ເພາະບໍ່ຄິດບໍ່ຝັນວ່າບັນດາປະເທດໃນສະຫະພາບຢູໂຣບ ແລະ ອິນເດຍນັ້ນ ຈະຍອມຄຸເຂົ່າ ແລະ ກົ້ມໜ້າກົ້ມຕາມາຂໍຮ້ອງຕົນເຖິງໜ້າບ້ານປານນີ້ ທ່ານຜູ້ຊົມ. ແລະ ງານນີ້ເຊື່ອແນ່ວ່າທ່ານປູຕິນຈະເຊືອດໄກ່ໃຫ້ລິງເບິ່ງຢ່າງແນ່ນອນ, ໂດຍສະເພາະແມ່ນລາຄາພະລັງງານທີ່ຈະຂາຍໃຫ້ບັນດາປະເທດເຫຼົ່ານີ້ນັ້ນ ຄົງຈະບໍ່ມີລາຄາມິດຕະພາບ ແລະ ຈະບໍ່ຍອມອ່ອນຂໍ້ໃຫ້ກັບບັນດາປະເທດໃນສະຫະພາບຢູໂຣບອີກຕໍ່ໄປແລ້ວ ທ່ານຜູ້ຊົມ. ແລະ ບັນດາປະເທດໃນສະຫະພາບຢູໂຣບພ້ອມກັບອິນເດຍນັ້ນ ກໍຄົງຈະບໍ່ມີທາງເລືອກອີກຕໍ່ໄປ, ເພາະພະລັງງານຈາກປະເທດໃນຕາເວັນອອກກາງ ແລະ ພະລັງງານຈາກສະຫະລັດອາເມລິການັ້ນ ເວົ້າໄດ້ວ່າພະລັງງານທີ່ຈະນຳເຂົ້າຈາກບັນດາປະເທດໃນຕາເວັນອອກກາງ ແລະ ຈາກອາເມລິການັ້ນ ແທບຈະບໍ່ຕົກເຖິງທ້ອງບັນດາປະເທດໃນສະຫະພາບຢູໂຣບ ແລະ ອິນເດຍອີກຕໍ່ໄປແລ້ວ ທ່ານຜູ້ຊົມ. ງານນີ້ຖ້າພວກເຂົາບໍ່ຍອມກົ້ມໜ້າກົ້ມຕາໄປຫາຣັດເຊຍແລ້ວ, ແນ່ນອນພວກເຂົາອາດຈະໜາວຕາຍ ຫຼື ບໍ່ກໍອົດຕາຍຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຄືການເລົ່າກ່ຽວກັບຜົນກະທົບທີ່ມັນເກີດຂຶ້ນຈາກສົງຄາມລະຫວ່າງອີຣານກັບສະຫະລັດອາເມລິກາ ວ່າໃນວິກິດນັ້ນມັນມີປະເທດໃດໄດ້ຮັບຜົນປະໂຫຍດ ແລະ ມັນມີປະເທດໃດທີ່ເສຍຜົນປະໂຫຍດໃນຄວາມຂັດແຍ່ງທີ່ເກີດຂຶ້ນໃນຄັ້ງນີ້ ທ່ານຜູ້ຊົມ. ສະບາຍດີ.